ເຮືອນໄມ້ແບບໂບລານແທ້ໆເລີຍ ທີ່ເຄີຍເປັນບ້ານໃຫຍ່ ເປັນຜູ້ຄົນອາໄສຢູ່ເປັນ 100 ກວ່າຫຼັງຄາເນາະ ແຕ່ປັດຈຸບັນໄດ້ກາຍເປັນບ້ານຮ້າງໄປ. ອັນນີ້ເພິ່ນສ້າງເປັນຮ້ານເຟືອງໄວ້. ນີ້ກໍເປັນເຮືອນເກົ່າ. ສຳລັບບ້ານນາຄົກເກົ່ານີ້ ຖືວ່າເປັນຊຸມຊົນເກົ່າແກ່ບູຮານ. ໂອ້ ມັນຢູ່ມາຫຼາຍຊົ່ວອາຍຸຄົນ. ເປັນບ່ອນພັກອາໄສຊົ່ວຄາວໃນຊ່ວງທີ່ເພິ່ນມາເຮັດໄຮ່ເຮັດນາ ແລ້ວກໍເປັນບ່ອນລ້ຽງສັດເລີຍ. ສະບາຍດີ ສະບາຍດີທ່ານຜູ້ຊົມນະ ພົບກັບບ່າວຕ້ອຍ ທີມງານວິຖີຊົນນະບົດ. ມື້ນີ້ບ່າວຕ້ອຍພາທ່ານຜູ້ຊົມມາທີ່ບ້ານນາຄົກ ເປັນບ້ານນາຄົກເກົ່າເນາະ ເຊິ່ງວ່າເປັນບ້ານທີ່ເປັນບ້ານຮ້າງແລ້ວເນາະ ຖືວ່າເປັນຊຸມຊົນບູຮານ. ຈຸດປະສົງທີ່ມາມື້ນີ້ກໍຄືມາຖ່າຍໃຫ້ເບິ່ງວິຖີຊີວິດ ຫຼືວ່າບ້ານເຮືອນ ສະພາບບ້ານເຮືອນຂອງເພິ່ນແຕ່ກ່ອນ ທີ່ວ່າເພິ່ນຍັງອາໄສຢູ່ເນາະ. ປັດຈຸບັນເພິ່ນກໍຍ້າຍອອກເບິດແລ້ວ ເຫຼືອພຽງແຕ່ຫ້າຫົກຫຼັງຄາເຮືອນເນາະທ່ານຜູ້ຊົມ ທີ່ວ່າຍັງອາໄສຢູ່ນີ້ ເພາະວ່າເພິ່ນຈະຍ້າຍອອກໄປຢູ່ບ້ານຈັດສັນທີ່ມັນຈະເລີນກວ່າ ມີໄຟຟ້າ ມີສັນຍານໂທລະສັບ ເພາະວ່າຈຸດນີ້ເນຍເປັນຈຸດຢູ່ແຄມແມ່ນ້ຳ ເປັນບ້ານທີ່ນ້ຳຖ້ວມທຸກປີ ແລ້ວກໍບວກກັບມີການສ້າງເຂື່ອນຢູ່ທາງເໜືອພຸ້ນ ກໍຈຳເປັນຕ້ອງໄດ້ຍ້າຍອອກນະທ່ານຜູ້ຊົມ. ດຽວເຮົາໄປຕິດຕາມຮັບຊົມນຳກັນເລີຍເນາະ ວ່າສະພາບແວດລ້ອມຂອງຄົນໃນເມື່ອກ່ອນທີ່ອາໄສຢູ່ນີ້ນະ ເປັນແນວໃດເນາະ. ໄປເບິ່ງບ້ານເຮືອນເພິ່ນ ໄປເບິ່ງນຳກັນເລີຍ. ສະບາຍດີທ່ານຜູ້ຊົມເນາະ ຕອນນີ້ເຮົາຢູ່ທີ່ບ້ານນາຄົກເກົ່າ ເມືອງຄູນຄຳ ແຂວງຄຳມ່ວນ. ອັນນີ້ຖືວ່າເປັນບ້ານຮ້າງເນາະທ່ານຜູ້ຊົມ. ແຕ່ກ່ອນນີ້ເປັນຊຸມຊົນໃຫຍ່ ເຊິ່ງວ່າມີປະມານ 115 ຄອບຄົວແຕ່ກ່ອນ ແຕ່ວ່າມີການສ້າງເຂື່ອນເນາະ ເພິ່ນກໍເລີຍໃຫ້ຍ້າຍອອກໄປຢູ່ບ້ານຈັດສັນ. ແຕ່ວ່າເຮົາຢາກຖ່າຍໃຫ້ເບິ່ງວິຖີຊີວິດແບບເຮືອນຊານແບບດັ້ງເດີມຢູ່ນະທ່ານຜູ້ຊົມ. ໂຕນີ້ນີ້ເພິ່ນຍັງເຮັດເປັນເລົ້າເຂົ້າ ນີ້ເພິ່ນກໍຍັງມາເຮັດໄວ້ເນາະ ເພາະວ່າງົວຄວາຍນີ້ມາກິນຢູ່ພີ້ເດ້. ອັນນີ້ເພິ່ນສ້າງເປັນຮ້ານເຟືອງໄວ້. ເບິ່ງບັນຍາກາດເນາະ ຕົ້ນພ້າວເນາະ ຖືວ່າເປັນບ້ານເກົ່າແກ່ບູຮານໃນສະໄໝກ່ອນ. ໜ້າເສຍດາຍເນາະ ຖ້າວ່າຍັງຢູ່ຄືເກົ່ານີ້ ໜ້າຈະແບບຄຶກຄື້ນດີ ເພາະວ່າເປັນບ້ານໃຫຍ່ 100 ກວ່າຫຼັງຄາ. ອັນນີ້ກະເປັນບ່ອນຮ້ານເຟືອງໄວ້ໃຫ້ສັດລ້ຽງເລີຍ. ນີ້ກະເປັນເຮືອນເກົ່າເພິ່ນ ເພິ່ນກະ ຖ້າເປັນຊ່ວງໄຮ່ຊ່ວງນາ ເພິ່ນກະຍັງກັບມາຢູ່ຢູ່ເນາະ ຢູ່ແບບເຮັດລະດູເຮັດນາ ແລ້ວເພິ່ນຈົບແລ້ວ ເພິ່ນກະຍ້າຍໄປຢູ່ທາງນອກບ້ານຈັດສັນພຸ້ນ. ອັນນີ້ເປັນຄອກສັດລ້ຽງເກົ່າເພິ່ນ ແລ້ວເຮົາຊິຍ່າງໄປເບິ່ງເນາະ ຄອກງົວຄອກຄວາຍເພິ່ນ. ສະໄໝແຕ່ກ່ອນນີ້ເປັນບ້ານໃຫຍ່ເດ້ ບ້ານນີ້. ອັນນີ້ເປັນຄອກສັດເພິ່ນ ປັດຈຸບັນກໍໜ້າຈະລ້ຽງສັດໄວ້ນີ້ຢູ່ຄືເກົ່າເນາະ ໜ້າຈະຍ້າຍອອກໄປແຕ່ຄົນ. ນີ້ກໍເປັນຮ້ານເຟືອງ ເປັນຄອກສັດລ້ຽງ ຄອກງົວຄອກຄວາຍ. ອັນນີ້ເປັນບ້ານນາຄົກເກົ່າ. ເບິ່ງ ສະໄໝກ່ອນນີ້ເພິ່ນຈະປູກຕົ້ນງິ້ວໄວ້ແບບນີ້ເນາະ ຄົນສະໄໝກ່ອນ ເພື່ອວ່າເອົາງິ້ວນີ້ມາເຮັດ ຍັດເສື່ອຍັດໝອນ. ຊິໄປໃສບາດນີ້? ຊິໄປໃສບາດນີ້? ໄປນຳຄວາຍ ໄປເບິ່ງຄວາຍ. ເອີ ຮອດໂມງໄປເອົາຄວາຍແລ້ວເນາະ. ເອີ ໄປນຳຄວາຍມາແລ້ວເພິ່ນວ່າເນາະ. ນຳຄວາຍ. ເຈົ້າກໍພັກຢູ່ນີ້ຕິ ປ້າ? ໂດຍ ເດ້ເຮືອນແມ່. ເອີ ຖຽງນາ ບໍ່ແມ່ນເຮືອນດອກແມ່. ຊົ່ວຄາວເນາະ. ຊົ່ວຄາວ. ວິດຍາມນາແລ້ວເມືອຢູ່ບ້ານພຸ້ນບໍ່? ບໍ່ແລ້ວ ບໍ່ໄດ້ເມືອເລີຍແຫຼະ. ຢູ່ນີ້ເລີຍ. ເອີ ຍ່າງນຳມາ ຂີ່ລົດຂີ່ລາງກໍບໍ່ເປັນ. ງົວຄວາຍທ່ຽວເນາະ. ທ່ຽວ ຍ່າງ ເມື່ອຍ. ເອີ ອັນນີ້ແມ່ເພິ່ນຊິໄປ ນ້ອຍຢູ່ຫັ້ນແຫຼະ. ແມ່ເພິ່ນຊິໄປໄລ່ຄວາຍຢູ່ພຸ້ນ. ເພິ່ນຍັງຢູ່ຈັກຫຼັງນີ້? ສາມສີ່ຫຼັງແຫຼະເນາະ. ຫົກຫຼັງຄາ. ໂດຍ ມາຢູ່ຍາກນຳຈຸ ມີງົວມີແບ້ແລ້ວຍັງຢູ່ເນາະ. ກະຈຸຂະເຈົ້າກະມີຄືກັນ ຂະເຈົ້າຫາຂີ່ລົດຂີ່ລາງເປັນ. ທ່ຽວເອົາເນາະ. ຜູ້ດຽວຫັ້ນລະ ຈະຜັດບໍ່ພື້ນ ເຂົາຜູ້ຫຼາຍກວ່າເຮົາກະມີ. ແມ່ນແລ້ວ ຝ່າຍຜູ້ດຽວເວົ້າຄືໂຕຫຼາຍຄົນ. ລະໂຕ ພາໄດ້ໄປນີ້ລະ. ຫົກຫຼັງຄາຢູ່ນີ້ເນາະ. ຂາຍໄດ້. ໂອ້ ນ້ຳສ້າງເກົ່າໄດ໋ເນາະ ແມ່ເຖົ້າເນາະ. ນ້ຳສ້າງແຕ່ເພິ່ນມາເຮັດພຸ້ນລະບໍ່? ບ້ານເຮົາເຈື່ອນໝົດ ວ່າຍັງບໍ່ເຈື່ອນໂຕນີ້ລະ. ຍັງບໍ່ເຈື່ອນໂຕນີ້ລະ. ອັນນີ້ເປັນເຮືອນເກົ່າ ເພິ່ນຍ້າຍອອກໄປແລ້ວ ເພິ່ນກະເຮັດໄວ້ເປັນເຮັດຖຽງນາພັກເຊົາ ເວລາເພິ່ນມາເຮັດນາ ຫຼືວ່າເພິ່ນມາລ້ຽງສັດລ້ຽງຫຍັງເນາະ. ໂອ້ ໂອ່ງແດງ ສະໄໝແຕ່ເກົ່ານະ ໂອ່ງ. ເປັນບ້ານຮ້າງອີ່ຫຼີເນາະ. ທາງນີ້ກະເພິ່ນມ້າງເອົາແປ້ນຝາແລ້ວ ເພິ່ນຈົ່ງໄວ້ແຕ່ຫຼັງຄາ ເພື່ອວ່າເອົາໃສ່ເຟືອງເນາະ ເອົາໃສ່ເຟືອງໄວ້ໃຫ້ສັດລ້ຽງກິນ ເພິ່ນກະເລີຍບໍ່ມ້າງອອກເນາະຫຼັງຄາ. ຖືວ່າຫຼົງເຫຼືອພຽງຄວາມຊົງຈຳເນາະທ່ານຜູ້ຊົມ ຖືວ່າບ້ານເກົ່າແກ່ທີ່ເຄີຍເປັນບ້ານໃຫຍ່ ເປັນຜູ້ຄົນອາໄສຢູ່ເປັນ 100 ກວ່າຫຼັງຄາເນາະ ແຕ່ປັດຈຸບັນໄດ້ກາຍເປັນບ້ານຮ້າງໄປ ຍັງເຫຼືອຫົກຄອບຄົວທີ່ເພິ່ນຍັງຢູ່ ແຕ່ເພິ່ນຍ້າຍອອກໄປຢູ່ບ້ານຈັດສັນເນາະ ທີ່ວ່າສະດວກສະບາຍ ມີໄຟຟ້າ ມີຫຍັງເນາະ. ນີ້ກະເພິ່ນເຮັດເປັນຮ້ານເຟືອງຊື່ໆເນາະ ໂຕນີ້. ບັນຍາກາດກະຄ່ອນຂ້າງງຽບເຫງົາວັງເວງ. ແຕ່ບ້ານນີ້ນີ້ເຮົາສັງເກດເບິ່ງເປັນບ້ານທີ່ວ່າມີຕົ້ນພ້າວຫຼາຍຂະໜາດ ຕົ້ນພ້າວຫຼາຍແຮງເລີຍເນາະທ່ານຜູ້ຊົມ. ຫຼັງນີ້ແຫຼະທີ່ວ່າຍັງເປັນຫຼັງໃຫຍ່ກວ່າໝູ່ທີ່ເພິ່ນບໍ່ມ້າງອອກເນາະ. ຫຼັງນີ້ເປັນຫຼັງໃຫຍ່ທີ່ເພິ່ນບໍ່ມ້າງອອກ. ສັງກະສີມາຫຍັງຄົບເດ້ເນາະ. ອັນນີ້ເຮືອນໄມ້ແບບບູຮານແທ້ໆເລີຍ. ສຳລັບບ້ານນາຄົກເກົ່ານີ້ ຖືວ່າເປັນຊຸມຊົນເກົ່າແກ່ບູຮານ. ໂອ້ ມັນຢູ່ມາຫຼາຍຊົ່ວອາຍຸຄົນນະທ່ານຜູ້ຊົມ. ເຮືອນຫຼັງນີ້ຫຼັງໃຫຍ່ກວ່າໝູ່ທີ່ວ່າຍັງບໍ່ມ້າງອອກ. ເພິ່ນເອົາແຕ່ຝາເນາະ ຫຼັງຄາກັບນັ້ນເພິ່ນກະຍັງບໍ່ເອົາໄປ. ຖ້າຢູ່ນີ້ກະໜ້າຈະເປັນຄອບຄົວໃຫຍ່ເລີຍນະ ບ້ານນີ້ເນາະ. ໂອ້ ອັນນີ້ກະບ້ານຮ້າງ ເຮືອນຮ້າງ ເຮືອນເກົ່າທີ່ວ່າເພິ່ນບໍ່ມ້າງອອກເນາະ. ເປັນບ່ອນພັກອາໄສຊົ່ວຄາວໃນຊ່ວງທີ່ເພິ່ນມາເຮັດໄຮ່ເຮັດນາ ແລ້ວກໍເປັນບ່ອນລ້ຽງສັດເລີຍເນາະ. ເຮືອນສະໄໝກ່ອນນີ້ເປັນຝາກະຕາດແບບນີ້. ຫຼັງນີ້ລະ ເປັນຫຼັງທີ່ຍັງມີຄົນຢູ່ເນາະ. ອັນນີ້ຫຼັງນີ້ເປັນຫຼັງທີ່ມີຄົນພັກອາໄສຢູ່. ບາງຄົນເພິ່ນມີສັດລ້ຽງເພິ່ນຫຍັງ ເພິ່ນກໍບໍ່ຍ້າຍໄປ. ນີ້ເນາະ ສຳລັບກຸ່ມທີ່ເພິ່ນຍ້າຍໄປ ເພິ່ນກໍໄປຍ້າຍໄປຢູ່ບ້ານຈັດສັນ ບ່ອນທີ່ສະດວກສະບາຍ ມີໄຟຟ້າ ມີຫຍັງຄົບເນາະ. ຕົວນີ້ເປັນບ້ານເກົ່າແລ້ວ ບໍ່ມີໄຟຟ້າ. ແຕ່ເຂດນີ້ກໍຍັງມີການລ້ຽງໄກ່ ລ້ຽງງົວ ລ້ຽງຄວາຍຢູ່ ເພາະວ່າສັດລ້ຽງເນີ້ຍ ເພິ່ນເຄີຍອາໄສຢູ່ບໍລິເວນນີ້ ແລ້ວກໍເພິ່ນກໍມາຫາກິນຢູ່ແບບນີ້ຕະຫຼອດເນາະ ໂດຍການເພິ່ນລຶງແລ້ວເນາະ ລຶງ ຫຼືວ່າຄວາມເຄີຍຊິນ. ຫຼັງນີ້ເພິ່ນຢູ່ປະຈຳເລີຍ ບໍ່ໄດ້ຍ້າຍຫຼັງນີ້. ແຕ່ກ່ອນມີຫຼັງດຽວນີ້ເນາະ ທີ່ເພິ່ນຢູ່ປະຈຳ ບໍ່ໄດ້ຍ້າຍ. ກໍຫຼັງອື່ນກໍຍ້າຍໄປ ເພາະວ່າເພິ່ນລ້ຽງສັດຫຼາຍ ເພິ່ນກໍເລີຍບໍ່ໄດ້ຍ້າຍ. ທາງດ້ານຫຼັງນີ້ເປັນແມ່ນ້ຳ ຕິດແມ່ນ້ຳ ເອີ້ນວ່າແມ່ນ້ຳຫີນບູນ ທ່ານຜູ້ຊົມ. ແຕ່ວ່າສະໄໝແຕ່ກ່ອນນີ້ເພິ່ນຈະສ້າງບ້ານເຮືອນຢູ່ແຄມແມ່ນ້ຳ. ອັນນີ້ກໍເຮັດເປັນຮ້ານເຟືອງແລ້ວເນາະ ຕົວນີ້.